ປາຍຝົນຕົ້ນໜາວປີນີ້ ຫາກພວກເຈົ້າຄິດວ່າບໍ່ມີບ່ອນໄປທ່ຽວໃສ, ລອງເປີດໃຈເບິ່ງຄລິບນີ້ກັນສາກ່ອນ. ບ່ອນເຕີມພະລັງແຮງໃຈທີ່ລຸງຕົ້ງເຕ້ງຢາກຈະແນະນຳ. ທາງເຮົາຊິຂຶ້ນໄປພິຊິດຍອດເຂົາທາງເທິງພຸ້ນ. ພໍແຕ່ເວົ້າແລ້ວ ພວກເຮົາກໍອອກເດີນທາງມຸ່ງໜ້າໄປສູ່ຈຸດໝາຍອັນໄກໂພ້ນ, ນັ້ນກໍຄືຍອດພູເຂົາຫົວໂລ້ນຂອງເຮົານັ້ນເອງ. ພາບເບື້ອງຫຼັງ ກຳລັງຖ່າຍຮູບນາງແບບຫົວອາຫານ. ພ້ອມຫຼືຍັງ? ພ້ອມແລ້ວ. ບໍ່ພ້ອມຈັ່ງໃດ ມາເຄິ່ງທາງແລ້ວ. ມາເລັວຊິພຽນ. ແລະ ໃນລະຫວ່າງການເດີນທາງໄປສູ່ຍອດພູ, ພວກເຮົາກໍໄດ້ແວະຖ່າຍຮູບກິນລົມຊົມວິວກັນ. ເຮົາກໍຈະໄດ້ເຫັນວິວກັນປະມານນີ້, ເປັນວິວຫຼັກລ້ານ ຫາໃສບໍ່ໄດ້ອີກແລ້ວ. ແລະ ໃນມື້ນັ້ນຄົນກໍໜ້ອຍແຮງ, ຖ່າຍຮູບບ່ອນໃດກໍຮູ້ສຶກວ່າປອດໂປ່ງ ແລະ ກໍງາມແຮງ. ຢາກແນະນຳວ່າໃຫ້ໄປໃນຊ່ວງປາຍຝົນຕົ້ນໜາວເນາະ, ແລະ ວິວທີ່ໄດ້ກໍຈະອອກມາເລີດເລີເພີເຟັກແບບຊີ້. ມື້ນີ້ຝົນຕົກກໍລຳບາກແດ່ມື້ນີ້. ຈົ່ມໄປນຳ ຖ່າຍຮູບໄປນຳ ແຕ່ກໍຍັງໄດ້ຮູບແບບຊີ້. ເສັ້ນທາງອາດຈະມື່ນແດ່ ໃຫ້ພາກັນລະວັງແດ່ເດີສາວ. ຕາມມາລູກໆ. ຕາມມາເລີຍລູກໆ. ຂຶ້ນໄປສູງເທົ່າໃດ ວິວແຮ່ງງາມເທົ່ານັ້ນ. ຖ່າຍຮູບອອກມາແລ້ວໂຄດຟິນກິນໃຈເລີຍ. ຖ້າເຮົາໄປປາຍຝົນຕົ້ນໜາວເນາະ ກໍຈະມີທັງຂໍ້ດີ ແລະ ຂໍ້ເສຍ. ຂໍ້ດີກໍຄືວ່າເຮົາຈະໄດ້ວິວສີຂຽວຊະອຸ່ມແບບຊີ້. ສ່ວນຂໍ້ດີນັ້ນຫວາ ຖ້າໂຊກບໍ່ດີຝົນກໍຈະຕົກ ແລະ ຖ້າຝົນຕົກທາງຂຶ້ນໄປກໍຈະມື່ນ. ແຖມຍັງມີຂອງແຖມເປັນທາກນ້ອຍຕິດມານຳ. No! No! ເອົາ ສູທ້ອງກູຟົດບູບູບະບະ. ເອົາ ຂີ້ຈັ່ງໃດເຂົາ ເຂົາເອົາໂດຣນບິນຢູ່ເສຍຂີ້ ເຂົາກໍເຫັນເບິດແລ້ວຕິບໍ? ບໍ່ແມ່ນເລື່ອງເກີບກໍບໍ່ໝັ້ນໃຈນະ ມັນມື່ນນະ. ເພາະວ່າໄປເອົາ ມັນຕອນລົງຊິບໍ່ຍາກວ່າສູ? ບໍ່ຍາກ ກິ້ງລົງຄືກູເວົ້ານີ້. ວ້າວ ສວຍງາມມາກເລີຍພຽນ. ແລະ ແນ່ນອນເນາະ ເມື່ອເຮົາເຈີກັບວິວຫຼັກລ້ານແບບຊີ້ ຢ່າໄດ້ຊັກຊ້າ ພາກັນກົດແຊະດ່ວນ. ແລະ ນີ້ກໍຈະເປັນມຸມຕ່ຳໆ ທີ່ຖ່າຍກັນແບບ 360 ອົງສາ. ເປັນຈັ່ງໃດລະ? ເກໄກ່ສະໄລເດີກັນໄປເລີຍ. ແລະ ວິວທີ່ຖ່າຍໄດ້ອອກມາກໍບໍ່ໜ້າຜິດຫວັງ. ງາມທັງຄົນ ງາມທັງວິວ. ອັນນີ້ຢ່າເຊື່ອກູເດີ ກູເວົ້າຫຍອກຊື່ໆ. ແລະ ຕໍ່ໄປກໍຈະເປັນພາບບັນຍາກາດ ຊຶ່ງຖ່າຍຈາກກ້ອງໂດຣນ ຊຶ່ງບິນໃນຄວາມສູງຂະໜາດກາງໆ ບໍ່ສູງຫຼາຍ ແລະ ໃຫ້ເຮົາເຫັນເຖິງທັດສະນີຍະພາບອັນສວຍງາມຂອງພູຫົວໂລ້ນໄຊສົມບູນ. ແລະ ນີ້ກໍຈະເປັນມຸມສູງຂຶ້ນໄປອີກ ທີ່ເຮັດໃຫ້ເຮົາເຫັນເຖິງຄວາມສວຍງາມຂອງພູຫົວໂລ້ນ ທີ່ລຽງລາຍວາງທັບຊ້ອນກັນໄປມາ ເປັນທົ່ງຂອງພູຫົວໂລ້ນ ທີ່ເກີດຈາກທຳມະຊາດເສກສັນປັ້ນແຕ່ງກັນຂຶ້ນມາ ທີ່ຕັ້ງຢູ່ຈຸດໃຈກາງຂອງສາຍພູຂະໜາດໃຫຍ່ ທີ່ແນມໄປທາງໃດກໍມີແຕ່ພູ ພູ ພູ ສຸດສາຍຫູສາຍຕາ. ແລະ ໃນຈຸດນີ້ຂອງພູຫົວໂລ້ນ ລຸງຕົງເຕັງຄິດວ່າໜ້າຈະເປັນຈຸດທີ່ງາມທີ່ສຸດ ທີ່ໃຜໆກໍສາມາດຂຶ້ນໄປເພື່ອບັນທຶກພາບ ເກັບຄວາມຊົງຈຳທີ່ງົດງາມນີ້ ເອົາໄວ້ເບິ່ງຍ້ອນຫຼັງເມື່ອເຮົາຄິດຮອດພູຫົວໂລ້ນ ແຂວງໄຊສົມບູນ. ເຈີແລ້ວ ລິງຍັກຢູ່ໄຊສົມບູນ. ແລະ ງານລ້ຽງກໍຕ້ອງມີວັນເລີກລາ. ເຮີ້ຍ ເຖິງເວລາຫາທາງລົງກັນແລ້ວ. ຈາກຈອມພູຫົວໂລ້ນລົງໄປລານຈອດລົດ, ເຮົາສາມາດໃຊ້ເສັ້ນທາງໃດກໍໄດ້ທີ່ຄິດວ່າມັນໃກ້ທີ່ສຸດ. ແຕ່ຕອນລົງກໍລະວັງກັນແດ່ ເພາະທາງມັນຊັນ ແຖມມັນກໍມື່ນອີກ. ຖ້າຍ່າງລົງບໍ່ດີ ມີກົ້ນຂີ້ຖັງແນ່ນອນ. ລົງໄດ້ບໍ່ນີ້? ແທ້ ຫ້າມຂີ້ຕົວະເດີ. ຊິບໍ່ໄດ້ປີນຫຼັງກາລົງຫວາ? ໂອ້ ໄດ້ຢູ່ ນີ້ໄປທາງນັ້ນກໍໄດ້. ຄ່ອຍເດີ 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 ຊັນເດີ ຊັນເດີ. ນີເຕ້ຍຈ໋າ. ອຸ້ຍ ດາກມັນນະ. What? ດາກມັນຄືເປັນແບບຊັ້ນສູ ຄືເຂົ້າວິນແບບຊີ້. ຊະນີຕົວແລກ. ປ້າ ກ້າມບັກໃຫຍ່ ເບິ່ງດູ. ຊັ້ນລະ. ແລະໃນລະຫວ່າງທີ່ລຸງຕົງເຕງກຳລັງເອັນຈອຍກັບໂມເມັນທີ່ແສນຈະສຸກໃຈ ແລະອີ່ມເອີບໄປກັບທຳມະຊາດທີ່ສວຍງາມ. ຫາຍໃຈບໍ່ທົ່ວທ້ອງ ເມື່ອຍ. ຜູ້ປະສົບໄພ ຍົກມືດູສູ. ຈາກນັກທ່ອງທ່ຽວກາຍເປັນຜູ້ປະສົບໄພວາຍ. ເຮົາມາດູໂສມໜ້າຜູ້ປະສົບໄພ. ໄວໆ ເຕ້ຍ. ຈາກນັກທ່ອງທ່ຽວກາຍເປັນຜູ້ປະສົບໄພ. ເດີນມາສະດຸດລົມ ມົວແຕ່ມອງເທີໄມ່ມອງທາງ ໃຈສະດຸດນັກ ຕໍ່ຂຽນໃຫ້ເກີດການ. ແລະນີ້ກໍຈະເປັນພາບບັນຍາກາດທີ່ລຸງຕົງເຕງໄດ້ເອົາມາຝາກເອົາມາຕ້ອນສາຍທ່ຽວກັນທຸກໆຄົນ. ຫວັງວ່າຄລິບນີ້ຈະຖືກໃຈຫຼາຍໆຄົນ ແລະເປັນແຮງບັນດານໃຈໃຫ້ແກ່ທຸກໆຄົນໃນການອອກມາເກັບກ່ຽວປະສົບການທີ່ສຸດແສນຈະພິເສດດ້ວຍຕົນເອງ ຫຼືທ່ຽວກັບໝູ່, ຄົນໃນຄອບຄົວ ຫຼືຄົນທີ່ເຮົາຮັກແພງ. ຈົ່ງໃຊ້ຊີວິດໃຫ້ມັນຄຸ້ມຄ່າກັບການທີ່ເຮົາເກີດມາຄັ້ງໜຶ່ງຄັ້ງດຽວ, ເພາະໃນອະນາຄົດເຮົາບໍ່ຮູ້ເລີຍວ່າສິ່ງທີ່ລໍຖ້າເຮົາໃນເບື້ອງໜ້າມັນຊິດີຫຼືຮ້າຍ. ເວລາມັນບໍ່ຄອງຖ້າ, ຢາກເຮັດຫຍັງລະເຮັດ, ຢາກໄປໃສລະໄປ, ຢາກກິນຫຍັງລະກິນ, ເຮັດໃນສິ່ງທີ່ມັກ, ປະຕິເສດໃນສິ່ງທີ່ຊັງ, ແຕ່ຕ້ອງບໍ່ເດືອດຮ້ອນໃຜ. ຄວາມສຸກເກີດໄດ້ຢູ່ທີ່ຕົວເຮົາເອງ, ມັນມີຢູ່ທຸກທີ່, ມັນມີຢູ່ທຸກແຈ, ວ່າແຕ່ວ່າເຮົາຊິຄົ້ນເຈີຄວາມສຸກເຫຼົ່ານັ້ນຫຼືບໍ່.